ວິກິດເງິນກີບດິ່ງເຫວເນາະ. ເບິ່ງຈາກນັກຮ້ອງຈີນເນາະ ມາຮ້ອງເພງຢູ່ປະເທດລາວ ຢູ່ໃນຜັບ ຫຼື ຢູ່ໃນສະຖານທີ່ກິນດື່ມຫຍັງສັກແຫ່ງໜຶ່ງນີ້ແຫຼະ ມີການຢຽບຢ່ຳເງິນກີບລາວຢູ່ໃນພື້ນເວທີພີ່ນ້ອງ. ເບິ່ງແລ້ວນີ້ຄືຊິເປັນການໂຊເນາະວ່າ ນີ້ມີຄວາມລ່ຳລວຍ ຫຼືວ່າມີ ເອີ້ນວ່າມີຄວາມນິຍົມວ່າຊັ້ນ. ເບິ່ງຕິເງິນນີ້ ທິບອີ່ຫຍັງຕ່າງໆນີ້ ຄືຊິຮ້ອງເພງມ່ວນ ຫຼືອາດຊິເປັນຜູ້ໂດ່ງດັງ. ແທ້ທີ່ຈິງແລ້ວເງິນລາວນີ້ມັນບໍ່ມີຄ່າພີ່ນ້ອງ ຈະເຮັດໃຫ້ພວກຄົນຈີນນີ້ສ່ວນຫຼາຍນີ້ເອົາໄປລໍ້ລຽນ ເອົາໄປເຮັດຫຍັງກໍບໍ່ຮູ້ ບາງທີກໍເອົາໄປຈູດໄປເຜົາ ເຮັດແນວຈູດຢາສູບກໍມີພີ່ນ້ອງ. ເກີດຫຍັງຂຶ້ນກັບເງິນກີບລາວ? ມື້ນີ້ຊິພາໄປເບິ່ງ. ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງເຮົາທຸກໆທ່ານເນາະ ເນາະ. ຕູ້ທະນາຄານນີ້ເນາະ ຫຼາຍເທື່ອລະ ເຫັນບໍ່? ຝຣັ່ງກໍຈົນຈົ່ມແລ້ວນະ ຫຼາຍເທື່ອລະ. ສອງເຄື່ອງນີ້ບໍ່ໄດ້ເລີຍ ຊິຍົກອອກກໍບໍ່ຍົກ ເອົາມາໄວ້ເຮັດຫຍັງກໍບໍ່ຈັກ. ບໍ່ມີໃຜມາເບິ່ງ ບໍ່ມີໃຜມາດູແລເລີຍ ເບິ່ງ ເຫັນບໍ່? ເປັນຕາໜ້າອາຍນີ້ 3 ເດືອນລະເປັນຈັ່ງຊີ້ຢູ່ຫັ້ນ. ຕາມລາຍງານຂ່າວເນາະ ຂ່າວລາວທຸກໆມື້ນີ້ກໍຊິລາຍງານເນາະວ່າ ໂອ້ ເສດຖະກິດດີເນາະ ລາວຊິຫຼຸດພົ້ນຄວາມທຸກຍາກອີ່ຫຍັງຈາກປະເທດດ້ອຍພັດທະນາ ຫຼືວ່າເງິນກີບນີ້ດີຂຶ້ນວ່າຊັ້ນ. ແຕ່ວ່າຖ້າຊິມາປຽບທຽບ 4-5 ປີຕິດຕໍ່ກັນມານີ້ ຖ້າມັນດີຂຶ້ນນີ້ ເງິນຈາກ 1,000 ບາດໄດ້ 270,000 ກີບ ຫຼືວ່າ 270,000 ກີບທຸກມື້ນີ້ ໃນໄລຍະເວລາ 5 ປີ 6 ປີນີ້ ເກືອບ 6 ປີນີ້ ເພີ່ມເປັນ 1,000 ບາດນີ້ ເກືອບກັບ 700,000 ກີບພີ່ນ້ອງ. ໂອ້ ແຕ່ວ່າລາຍງານນີ້ດີເບິດທຸກຢ່າງເນາະ IMF ອົງກອນສາກົນອອກມາຢືນຢັນວ່າລາວເສດຖະກິດດີ. ເພາະວ່າຫຍັງ? ເພາະວ່າລາວນີ້ ເວລາມີໂຄງການໃຫຍ່ໆນີ້ ມັນຊິບວກເຂົ້າໄປກັບ GDP ນຳເນາະ. ແຄ່ເອົາໂຄງການເນາະ ຂາຍໂຄງການສຳປະທານ ບໍ່ວ່າຊິເປັນທາງດ່ວນ ບໍ່ວ່າຊິເປັນອີ່ຫຍັງທີ່ລາວປະກາດຢູ່ທຸກມື້ນີ້ ລົດໄຟຫວຽດນາມລາວ ຫຼືວ່າທາງດ່ວນວຽງຈັນປາກເຊເນາະ ພາກໃຕ້ອີ່ຫຍັງຈັ່ງຊີ້ ມີຫຼາຍໂຄງການ ໂຄງການພູເກົ້າຫຼັກອີ່ຫຍັງຈັ່ງຊີ້ ຄືກັບມີມູນລະຄ່າເທົ່ານັ້ນເທົ່ານີ້ນະ. ຖ້າແມ່ນວ່າລາວນີ້ມີໂຄງການນີ້ເກີດຂຶ້ນມານີ້ ກໍສະແດງວ່າລາວນີ້ມີເງິນ ຫຼືອາດຊິກູ້ເງິນໄດ້ທີ່ມາເຮັດນີ້ ແຕ່ຊິລວມສະເລ່ຍເປັນເງິນທັງເບິດເປັນເທົ່າໃດເນາະ. ສົມມຸດວ່າຫຼາຍຮ້ອຍຕື້ ຫຼາຍໝື່ນລ້ານຫຍັງກໍແລ້ວແຕ່ ເອົາມາບວກລົບຄູນຫານເທົ່າກັບ GDP ນີ້ວ່າ ໂອ້ ຄົນລາວນີ້ GDP ດີ ເສດຖະກິດໂຕ. ແຄ່ມີໂຄງການນີ້ກໍວ່າເສດຖະກິດໂຕແລ້ວ. ແຕ່ຄວາມເປັນຈິງພີ່ນ້ອງ ຄົນລາວຫຼັ່ງໄຫຼໜີຂ້າມປະເທດ ໄປເກົາຫຼີ ໄປປະເທດໄທສ່ວນຫຼາຍ. ແຄ່ມີໂຄງການຊື່ໆນີ້ GDP ມັນກໍຂຶ້ນແລ້ວ. ແຕ່ວ່າຄວາມເປັນຈິງເດ້ບາດນີ້ ຄວາມເປັນຈິງຕ່າງກັນພີ່ນ້ອງ. ຄວາມເປັນຈິງເງິນກີບດິ່ງເຫວ ກໍເຫັນໆຢູ່ວ່າມັນຊິຮອດ 700,000 ແລ້ວຕໍ່ 1,000 ນະ. ໄລຍະເວລາ 4-5 ປີ ອາດຊິຂຶ້ນໆລົງໆ ບາງທີກໍ 68,000 69,000 ນີ້ ບໍ່ເກີນນີ້ແຫຼະ ຂຶ້ນໆລົງໆປະມານນີ້ແຫຼະ. ມັນປຽບເຖິງຫຍັງເນາະ? ຄັນຊິປຽບທຽບແລ້ວນີ້ກໍບໍ່ຕ່າງຫຍັງກັບຖັງນ້ຳ ຫຼືວ່າຄູນ້ຳກຳລັງຮົ່ວພີ່ນ້ອງ. ເງິນນີ້ຮົ່ວໄຫຼລົງຕະຫຼາດມືດເນາະ ເງິນອັດຕາຕ່າງປະເທດ ຫຍັງກໍແລ້ວແຕ່ທີ່ລັດຖະບານລາວທີ່ຈະເອົາໄປໃຊ້ເນາະ ໜີ້ສາທາລະນະ ຫຼືໜີ້ຫຍັງກໍແລ້ວແຕ່ເນາະ. ເວົ້າງ່າຍໆຄືບໍ່ມີເງິນອັດຕາຕ່າງປະເທດສຳຮອງໃນທະນາຄານໃນປະເທດລາວນີ້ທີ່ພຽງພໍວ່າຊັ້ນຊະ. ແມ່ນຫຍັງຄືເຫດທີ່ແທ້ຈິງທີ່ເຮັດໃຫ້ເປັນແບບນີ້ເນາະ? ຖ້າທຽບແລ້ວທີ່ມັນສວນກັບຂ່າວທີ່ວ່າ ໂອ້ ເສດຖະກິດດີ GDP ສູງຂຶ້ນນີ້ ມັນຄືອີ່ຫຍັງກັນແທ້? ຄືຈັ່ງວ່າເຮັດໃຫ້ເງິນກີບມັນໄຮ້ຄ່າລົງເນາະ ດິ່ງເຫວລົງຂະໜາດແບບໄວວາຂະໜາດນີ້ເນາະ. ບັນຫານີ້ມັນແມ່ນເລື່ອງຂອງໂລກລະບາດແທ້ບໍ່ເນາະ ທີ່ມີບາງປະກາດ ບາງຂ່າວອີ່ຫຍັງທີ່ແບບໂພສຂ່າວວ່າ ມັນເປັນຍ້ອນໂຄວິດ-19 ຫຼືວ່າເປັນຍ້ອນປາກົດການຫຍໍ້ທໍ້ ແຕ່ວ່າແອດມິນກໍບໍ່ເຄີຍເຫັນໄດ້ວ່າເປັນຍ້ອນການສໍ້ລາດບັງຫຼວງ. ແອດມິນບໍ່ເຄີຍໄດ້ຍິນ. ສະແດງວ່າລັດຖະບານລາວນີ້ມີຄວາມໝັ້ນອົກໝັ້ນໃຈແຮງວ່າເນາະ ຄົນໃນລັດຖະບານບໍ່ມີການສໍ້ລາດບັງຫຼວງ ເພາະວ່າແອດມິນບໍ່ເຄີຍໄດ້ຍິນວ່າເສດຖະກິດມັນລົ້ມເຫຼວຍ້ອນການສໍ້ລາດບັງຫຼວງ. ແຕ່ວ່າແອດມິນວ່າມັນເປັນອັນດັບຕົ້ນໆເລີຍ ການສໍ້ລາດບັງຫຼວງທີ່ເຮັດໃຫ້ເງິນກີບມັນເຟີ້ ມັນຫຼຸດລົງໜັກ. ເອົາອັນດັບໜຶ່ງກ່ອນເນາະ ຄືການນຳເຂົ້າຫຼາຍໂພດເນາະ ເພາະວ່າລາວນີ້ຜະລິດຂອງໃຊ້ອຸປະໂພກບໍລິໂພກບໍ່ໄດ້ເອງ ຈຶ່ງຕ້ອງແບບ ຕ້ອງຈ່າຍແພງນະພີ່ນ້ອງ. ການນຳເຂົ້າມັນກໍຕ້ອງແພງແມ່ນບໍ່ພີ່ນ້ອງ? ສາເຫດຫຼັກເລີຍທີ່ປຽບເໝືອນພື້ນຖານຂອງພູເຂົານ້ຳແຂງນັ້ນແຫຼະ ທີ່ເນາະ ຂາດດຸນການຄ້າ ຫຼືວ່າມັນເປັນເລື່ອງທີ່ຊຳເຮື້ອເຮື້ອລັງຫຼາຍສິບປີເນາະ ທີ່ ສປປ ລາວນີ້ປະສົບບັນຫາພື້ນຖານ ຄືບໍ່ມີການຜະລິດສິນຄ້າອຸປະໂພກບໍລິໂພກເນາະ ທີ່ເປັນຂອງຕົວເອງເນາະ. ສິນຄ້າເກືອບທຸກຢ່າງນີ້ແມ່ນຕ້ອງນຳເຂົ້າຈາກປະເທດເພື່ອນບ້ານ ເຊັ່ນວ່າປະເທດໄທ, ປະເທດຈີນ, ປະເທດຫວຽດນາມ. ແບ ເບິ່ງຢູ່ປະເທດລາວນີ້ ຮ້ານຄ້າຈີນນັບຕັ້ງແຕ່ຂາຍລົດໄຟຟ້າເນາະ ນັບຕັ້ງແຕ່ຂາຍຢາ ນັບຕັ້ງແຕ່ຮ້ານເສີມສວຍ ຮ້ານສ້ອມລົດຂອງຫວຽດນາມ ໂອ້ ຄົນລາວນີ້ບໍ່ມີເລີຍ. ເວລາຄົນຈີນເຂົາຂາຍຂອງ ສະແກນປຶບເນຍ ຕີເປັນສະກຸນເງິນຂອງເຂົາເລີຍ ຄືແບບເງິນເຂົ້າທະນາຄານຂອງເຂົາໄປເລີຍນະ. ຄືນີ້ແຫຼະສາເຫດເຮັດໃຫ້ເງິນກີບມັນດ້ອຍຄ່າແຮງ ມັນບໍ່ມີເງິນເຂົ້າໃນລະບົບຂອງຕົວເອງນະພີ່ນ້ອງເນາະ. ເມື່ອນຳເຂົ້າຫຼາຍຈັ່ງຊີ້ນີ້ ສິນຄ້າເຫຼົ່ານີ້ຈະຕ້ອງຊື້ດ້ວຍເງິນຈາກຕ່າງປະເທດ ຫຼືວ່າຈະເປັນເງິນໂດລາ ເງິນບາດ ຫຼືເງິນຢວນ. ແຕ່ໃນທາງກົງກັນຂ້າມນີ້ເນາະ ລາວນີ້ບໍ່ມີສິນຄ້າເນາະທີ່ສົ່ງອອກທີ່ພຽງພໍກັບການນຳເຂົ້າ ທີ່ເອີ້ນວ່າເປັນການຂາດດຸນການຄ້າເນາະ ທີ່ມັນເພີ່ມສູງຂຶ້ນເນາະ ທີ່ແບບຈະດຶງເງິນຕ່າງປະເທດນີ້ກັບຄືນເຂົ້າມາໃນຄັງນີ້ຄືຍາກພີ່ນ້ອງ. ຄວາມຕ້ອງການເນາະ ຂອງເງິນໂດລານີ້ສູງເນາະ ໃນປະລິມານທີ່ມີຢູ່ຈິງນີ້ ຈຶ່ງບີບຮັດໃຫ້ຄ່າເງິນກີບນີ້ຕ້ອງອ່ອນຄ່າລົງຢ່າງຫຼີກລ່ຽງບໍ່ໄດ້ພີ່ນ້ອງ. ຫຼາຍຄົນມັກໂຍນບາບໃຫ້ສະຖານະການຈັ່ງຊີ້ ເລື່ອງໂຄວິດ ເລື່ອງປາກົດການຫຍໍ້ທໍ້ໃນສັງຄົມ ຢາເສບຕິດ ອີ່ຫຍັງກໍວ່າກັນໄປ ແຕ່ບໍ່ເຄີຍເວົ້າເລື່ອງການສໍ້ລາດບັງຫຼວງຈັກເທື່ອພີ່ນ້ອງ. ດີແນ່ແຕ່ປະຊາຊົນລາວນີ້ເນາະ ໄປເຮັດວຽກຢູ່ຕ່າງປະເທດ ແລ້ວເອົາເງິນເຂົ້າມາພາຍໃນປະເທດ ໂດຍທີ່ບໍ່ຕ້ອງເຮັດຄ້າຂາຍ ບໍ່ຕ້ອງອີ່ຫຍັງທີ່ແບບ ມັນກໍຍັງຈຸນເຈືອແດ່ນະພີ່ນ້ອງ. ເງິນເຂົ້າປະເທດໂດຍທີ່ບໍ່ຕ້ອງສົ່ງອອກອີ່ຫຍັງຫຼາຍ ເພາະວ່າປົກກະຕິແລ້ວລາວກໍບໍ່ແມ່ນຊິມີສິນຄ້າຫຍັງສົ່ງອອກຫຼາຍທີ່ມັນແບບບໍ່ໃຫ້ມັນຂາດດຸນການຄ້າເຖິງຂະໜາດນັ້ນ. ສອງມານີ້ກະເລື່ອງການທ່ອງທ່ຽວນີ້ກະຖືວ່າຊ່ອຍແດ່ເນາະ ຈັ່ງວ່າຢູ່ໄດ້ທຸກມື້ນີ້ເນາະ. ແຕ່ວ່າກະຍັງຄ້ຳຍັນຍັງໄດ້ຍາກນະ ເພາະວ່າຫຍັງ ເພາະວ່າການສໍ້ລາດບັງຫຼວງນີ້ມັນເຮັດໃຫ້ເນາະ ເຖິງແມ່ນວ່າປະຊາຊົນລາວຊິຝາກເງິນເຂົ້າໄປກະຢ່າ ເຖິງແມ່ນວ່າຕ່າງຊາດຊິເຂົ້າໄປທ່ຽວເອົາເງິນເຂົ້າປະເທດກະຢ່າ ມັນກະຍັງເຮັດໃຫ້ເງິນກີບນີ້ຫຼົ່ນລ່ວງລົງໜັກແຮງເນາະ. ສາເຫດຄືຢ່າງທີ່ແອດມິນເວົ້າ ຮ້ານຄ້າຈີນເນາະ ເອົາເງິນເຂົ້າທະນາຄານເຂົາໄປເລີຍເວລາສະແກນ ແຕ່ມັນກໍຄື ນີ້ແຫຼະຄືຕົວເລັ່ງເຮັດໃຫ້ບາດແຜທີ່ມັນເນົ່າທີ່ຊ້ອນຢູ່ໃນຂາ ຫຼືໃນອີ່ຫຍັງກໍແລ້ວແຕ່ທີ່ມັນເປັນຝີໜອງນີ້ ມັນຊັດເຈນຂຶ້ນເນາະ. ເມື່ອທຽບກັນແລ້ວເນຍ ການຂາດດຸນການຄ້າ ແລະ ການບໍລິຫານຈັດການໃນພາຍໃນເນາະ ເສດຖະກິດລາວເປັນຈັ່ງຊີ້ ເພາະວ່າພາຍໃນການບໍລິຫານເນາະ ບໍ່ເຂັ້ມງວດເນາະ ເລື່ອງການສໍ້ລາດບັງຫຼວງນີ້ ກົດໝາຍເຮັດຫຍັງກໍບໍ່ໄດ້ ຍັງມີຄົນສໍ້ລາດບັງຫຼວງ ຄົນໃນລັດຖະບານເອງເລີຍເຮັດ ແຕ່ວ່າຄົນທົ່ວໄປມັນບໍ່ເຮັດດອກ. ຄົນທົ່ວໄປມັນຊິໄປໂກງອີ່ຫຍັງໄດ້ບໍ່ຫຼາຍເນາະ ມັນຊິໄປໂກງເອົາໂຄງການອີ່ຫຍັງພໍມາກມາຍປານນັ້ນເນາະ. ກົນໄກການຟອກເງິນນີ້ສຳຄັນເລີຍພີ່ນ້ອງ. ຟັງເບິ່ງວ່າມັນເປັນຈັ່ງໃດ ຈັ່ງວ່າກົນໄກການຟອກເງິນຈຶ່ງເຮັດໃຫ້ເສດຖະກິດນີ້ລົ້ມເຫຼວ ເງິນກີບນີ້ມັນລ່ວງຫຼົ່ນລົງຂະໜາດນັ້ນ. ຟອກເງິນນີ້ແຫຼະພີ່ນ້ອງ ມັນບໍ່ແມ່ນເລື່ອງອື່ນ ການສໍ້ລາດບັງຫຼວງນີ້ແຫຼະ ການຟອກເງິນມາກັບສໍ້ລາດບັງຫຼວງນີ້ແຫຼະເນາະ ຂອງຄົນທີ່ມັນມີອິດທິພົນເນາະ. ນີ້ຄືປະເດັນທີ່ຄົນຢູ່ໃນນີ້ ວົງໃນນະ ໃນລັດຖະບານເອງກໍຮູ້ດີເນາະ ແຕ່ເວົ້າບໍ່ໄດ້ເນາະ ເພາະວ່າໄກ່ເຫັນຕີນງູ ງູເຫັນນົມໄກ່ນະ ຄັນເຈົ້າຊິຈັບຂ້ອຍ ຂ້ອຍຈັບເຈົ້າຄືນ ກໍເຮັດຫຍັງກັນບໍ່ໄດ້ບາດນີ້. ບໍ່ວ່າຊິເປັນການຮັບສິນບົນເນາະ ຫຼືການລັກລອບຂາຍຊັບພະຍາກອນປ່າໄມ້ອີ່ຫຍັງກໍແລ້ວແຕ່ ຫຼືວ່າແຮ່ທາດ ຫຼືດິນດອນຕອນຫຍ້າທີ່ໃຫ້ຕ່າງຊາດນີ້ໄປແລ້ວບໍ່ໄດ້ຜ່ານໂຄງການສຳປະທານ ເພາະວ່າຫຍັງ? ເພາະວ່າຄົນໃນທ້ອງຖິ່ນນີ້ລັກຂາຍ ລັກເຮັດໃຫ້ ແລ້ວກໍຫຼີກລ່ຽງເນາະ ໂຄງການເອົາເງິນເຂົ້າຂອງເອງເນາະ. ສົມມຸດວ່າ 100 ໂຄງການນີ້ຊິເອົາໄວ້ຢູ່ຈັກໜຶ່ງໂຄງການ ສອງໂຄງການເນາະ ເພາະວ່າຫຍັງ? 4 ປີ 8 ປີກໍຊິບໍ່ໄດ້ຢູ່ແລ້ວພີ່ນ້ອງເນາະ ຫຼາຍໆຄົນເຂົ້າມາເນາະ ມັນກໍເຮັດໃຫ້ເສດຖະກິດລາວນີ້ມັນຍ້ອນຈັ່ງຊີ້ລະ ບໍ່ມີເງິນເຂົ້າໃນຄັງ. ຫຼັງຈາກທີ່ເຂົາໂກງແລ້ວເນາະ ເຂົາສໍ້ລາດບັງຫຼວງແລ້ວ ເຂົາກໍເອົາເງິນເຫຼົ່ານີ້ນີ້ມາເປັນເງິນທີ່ຖືກຕ້ອງຕາມກົດໝາຍ. ເຂົາເຮັດຈັ່ງໃດ? ຄົນເຫຼົ່ານີ້ກໍຊິເອົາເງິນເນາະ ທີ່ຕົວເອງໂກງນີ້ໄປປ່ອຍເນາະ ເພື່ອຟອກຕໍ່ ບາດນີ້ເອີ້ນວ່າຟອກນີ້ແຫຼະ ເພາະວ່າເງິນໂກງມາ ສໍ້ລາດບັງຫຼວງມານະພີ່ນ້ອງ ໄປປ່ອຍໃຫ້ຕົວແທນໃນຮູບແບບຮ້ານຄ້າໃນຕະຫຼາດ ຫຼືຮ້ານຂາຍຄຳ ຫຼືຮ້ານແລກປ່ຽນອີ່ຫຍັງກໍແລ້ວແຕ່ເນາະ ທີ່ເປັນເຄືອຂ່າຍຂອງເຂົານະພີ່ນ້ອງ ຕາມຕະຫຼາດມືດອີ່ຫຍັງຈັ່ງຊີ້ເນາະ ທີ່ບໍ່ໄດ້ເຂົ້າລະບົບທະນາຄານເນາະ ໂດຍສະເໜີໃຫ້ໃນອັດຕາແລກປ່ຽນທີ່ແບບມັນຖືກເນາະ ຈູງໃຈເນາະ ໃຫ້ປະຊາຊົນນີ້ແລກນຳຄົນເຫຼົ່ານີ້ດີກວ່າ ແລກນຳຮ້ານຄ້າ ແລກນຳຮ້ານຄຳນີ້ດີກວ່າ ບໍ່ຕ້ອງໄປແລກໃນທະນາຄານ ລາຄາມັນສູງກວ່າເນາະ. ນີ້ຄືວິທີຟອກເງິນຈາກເງິນທີ່ສົກກະປົກໃຫ້ເປັນເງິນສະອາດເນາະ. ຜົນທີ່ຕາມມາກໍຄືເງິນໂດລານີ້ໄຫຼອອກຈາກລະບົບທະນາຄານ ທະນາຄານບໍ່ມີເງິນທີ່ຊິເອົາໄປຊຳລະໜີ້ ຫຼືຊິເອົາໄປຊື້ເນາະ ຊຳລະອີ່ຫຍັງກໍແລ້ວແຕ່ທີ່ມັນເປັນເງິນອັດຕາຕ່າງປະເທດ ເພາະວ່າເງິນກີບເຂົາບໍ່ເອົາພີ່ນ້ອງ. ລັດຖະບານນີ້ກໍບໍ່ສາມາດທີ່ຈະຄວບຄຸມປະລິມານເງິນຕາຕ່າງປະເທດໄດ້ ທະນາຄານແຫ່ງ ສປປ ລາວ ນີ້ກໍກາຍເປັນພຽງເສືອກະດາດເນາະ ຫຼືວ່າເສືອເຈ້ຍພາສາລາວເນາະ ທີ່ປະກາດຕົວເລກ ແຕ່ບໍ່ມີເງິນຢູ່ໃນທະນາຄານໃຫ້ແລກວ່າຊັ້ນຊະ. ຫຼືວ່າມີກໍມີບໍ່ພຽງພໍວ່າຊັ້ນຊະ, ຊິວ່າບໍ່ມີເລີຍກໍບໍ່ໄດ້ອີກພີ່ນ້ອງ. ການປະເມີນທີ່ເຮັດໃຫ້ວິກິດນີ້ມັນບານປາຍນີ້ ຄຳຖາມສຳຄັນກໍຄືລັດຖະບານຮູ້ຫຼືບໍ່? ກໍບອກເລີຍວ່າເຂົາຮູ້, ເປັນຫຍັງເຂົາຊິບໍ່ຮູ້ເນາະ. ແຕ່ເຮັດຫຍັງບໍ່ໄດ້ ກໍຍັງບອກແລ້ວພີ່ນ້ອງ. ອາດຊິເຮັດແຕ່ບໍ່ໄດ້ເຮັດແບບຈິງຈັງ, ເຮັດແຕ່ປາຊິວປາສ້ອຍເນາະ, ເພາະວ່າກົນໄກການກວດສອບຂອງລັດນີ້ອ່ອນແອພີ່ນ້ອງ, ແລ້ວກໍຜູ້ທີ່ກຸມອຳນາດໃນການແກ້ໄຂບັນຫານີ້ ອາດເປັນກຸ່ມດຽວກັນກັບຄົນທີ່ໄດ້ຮັບຜົນປະໂຫຍດຈາກສ່ວນຕ່າງຂອງຕະຫຼາດມືດນັ້ນເອງເນາະພີ່ນ້ອງ. ເມື່ອລະບົບການກວດສອບລົ້ມເຫຼວເນາະ, ຄ່າເງິນກີບນີ້ຈຶ່ງຖືກຖິ້ມໃຫ້ດິ່ງເຫວເນາະ ຕາມຍັດຖາກຳເນາະ. ຄືສະຫຼຸບງ່າຍໆເລີຍນີ້ ຖັງນ້ຳນີ້ທີ່ບໍ່ມີວັນເຕັມເນາະ, ຫາກຈະປຽບທຽບເສດຖະກິດລາວນີ້ ກໍຄືຖັງນ້ຳເນາະ, ໃນເວລານີ້ນີ້ກໍຄືຖັງນ້ຳນີ້ມັນມີຮູຮົ່ວເນາະ, ນ້ຳໄຫຼອອກໂຈກໆເນາະ, ບໍ່ມີໃຜມາອຸດ ຫຼືວ່າມາປິດຮູໄວ້. ລັດຖະບານກໍຊິກູ້ເງິນເນາະ ເຂົ້າມາໃສ່ເນາະ, ເງິນກໍບໍ່ຢູ່ນະພີ່ນ້ອງ. ພະຍາຍາມອັດສີດເງິນກີບນີ້ເຂົ້າໄປຫຼາຍປານໃດກໍຢ່າເນາະ, ນ້ຳກໍບໍ່ມີວັນທີ່ຈະເຕັມຈັກເທື່ອພີ່ນ້ອງ. ຕາບໃດທີ່ຮູຍັງຮົ່ວຢູ່ນີ້ ການນຳເຂົ້າເກີນໂຕ ແລ້ວກະການຟອກເງິນຜ່ານຕະຫຼາດມືດຫຼາຍເກີນໄປນີ້ ຈຶ່ງຖືກປິດໄວ້ພີ່ນ້ອງ. ຫາກຜູ້ນຳລາວບໍ່ກ້າຜ່າຕັດໂຄງສ້າງ ຫຼືວ່າຊຳແຫຼະເນື້ອຮ້າຍອອກ, ເສດຖະກິດຈະກັບມາບໍ່ໄດ້ພີ່ນ້ອງ. ການປາບປາມສໍ້ລາດບັງຫຼວງໃນໝູ່ພວກພ້ອງຫຍັງຂອງເຂົານີ້ ມັນຊິເຮັດໄດ້ຍາກພີ່ນ້ອງ, ເພາະວ່າອີກບໍ່ກີ່ປີຂ້າງໜ້ານີ້ ຕົວເລກນີ້ແນ່ນອນຢູ່ແລ້ວ, ກາຣັນຕີເລີຍ 700,000 ກີບໂລດພີ່ນ້ອງ. 700,000 ກີບເນາະ ຕໍ່ 1,000 ບາດນີ້ຢ່າງແນ່ນອນເນາະ. ນີ້ເປັນພຽງຈຸດເລີ່ມຕົ້ນເນາະ ຂອງຫາຍະນະທີ່ຮຸນແຮງ ທີ່ມັນຊິເພີ່ມຂຶ້ນຫຼາຍກວ່າເກົ່າເນາະ. ເພາະສະນັ້ນແລ້ວນີ້ ໂອ້ ຫຼາຍຄົນກໍດີໃຈເນາະ ຂ່າວເນາະ ໂອ້ ມີທາງດ່ວນ ມີລົດໄຟເນາະ ຫວຽດນາມ ມີທ່າເຮືອ ມີນັ້ນມີນີ້ເນາະ. ຄືໂຄງການເຫຼົ່ານີ້ມັນຊ່ອຍໃຫ້ GDP ຂຶ້ນເນາະ, ແມ່ນ ຂຶ້ນແຕ່ສະເພາະຕົວເລກ, ແຕ່ວ່າປາກທ້ອງຂອງປະຊາຊົນມັນບໍ່ໄດ້ຂຶ້ນນຳ. GDP ມັນບໍ່ໄດ້ຊ່ອຍຫຍັງໃຫ້ປະຊາຊົນຊີວິດປາກທ້ອງດີຂຶ້ນ, ເງິນເຟີ້ກໍຍັງເຟີ້ເນາະ ຕາມຄວາມເປັນຈິງເນາະ, GDP ຊ່ອຍຫຍັງບໍ່ໄດ້. ໂອເຄ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ ຄລິບຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.